ສະບາຍດີ ສະບາຍດີໝົດສູ່ຜູ້ສູ່ຄົນ ມື້ນີ້ພົບກັບຂ້າພະເຈົ້າຊ່ອງບ່າວເອກບ້ານນາເດີທຸກຄົນ. ຊິພາທຸກຄົນຍ່າງເມືອນາເນາະ ຍ່າງເມືອນາ ຍ່າງຈາກນາບ້ານຊິໄປນາກາງບັດນີ້. ພາໄປເບິ່ງ ມື້ນີ້ພາທຸກຄົນໄປເບິ່ງນ້ຳໄຮ່ນາເນາະ. ແຖວທາງເມືອນີ້ແມ່ນນ້ຳໄຮ່ນາບົກຊິເບິດດະ. ໂອເຄ ດຽວເຮົາໄປເບິ່ງກັນເລີຍ. ນີ້ເນາະທຸກຄົນ ທາງຍ່າງເມືອນາບ່າວເອກກໍດີ ນ້ຳໄຮ່ນານີ້ຊິເບິດແລ້ວເດີພີ່ນ້ອງ. ຕອນນີ້ຝົນບໍ່ຕົກພີ່ນ້ອງ ຝົນບໍ່ຕົກຫຼາຍວັນເຕີບແລ້ວ. ນ້ຳໄຮ່ນານີ້ກໍແຖວນາໂນນນີ້ແມ່ນແຫ້ງ ແຖວລົງ ນາລົງໄປແດ່ກໍໄຄແດ່ ຊິມີນ້ຳດຳປີນີ້. ຕອນນີ້ວັນທີ 20 ເດີທຸກຄົນ ວັນທີ 20 ເດືອນ 6 2024. ນີ້ເນາະ ດຽວບ່າວເອກພຣີວິວໃຫ້ເບິ່ງ ຕະກ້າ ນ້ຳໄຮ່ນາ ມີຄວາຍນຳ ເຂົາລ້ຽງຄວາຍຢູ່ນາທາງເມືອນີ້ແຫຼະພີ່ນ້ອງ. ຄວາຍນ້າບ່າວເນາະ ຄວາຍນ້າບ່າວເອງ ເພິ່ນລ້ຽງຢູ່ນີ້ ຄວາຍດຳ. ເອົາ ບັດນີ້ພຸ້ນເດີພີ່ນ້ອງ ທາງເບື້ອງພຸ້ນຈະແມ່ນນາບ່າວເອກ ວ່າຊິພາກັນໄປອັດນ້ຳໃຫ້ເຂົ້ານາມື້ນີ້ພີ່ນ້ອງ. ໄປຂຸດຄັນໄຖນາ ແລ້ວກະຂຸດເອົາດິນຖົມບ່ອນມັນເປັນທາງນ້ຳ ເພື່ອຊິຕັນນ້ຳເຂົ້າໃສ່ນາເຈົ້າຂອງ. ນີ້ແຫຼະ ທາງເມືອກໍດີ ທາງເມືອກໍດີພີ່ນ້ອງ. ເອົາ ບໍ່ມ່ວນກໍອົດເບິ່ງເອົາກ່ອນເດີທຸກຄົນເອີຍ ອົດເບິ່ງເອົາກ່ອນ. ຈັ່ງຊີ້ແຫຼະພີ່ນ້ອງ ຢູ່ທົ່ງໄຮ່ທົ່ງນາ ຊາວໄຮ່ຊາວນາເຮົາກໍໄຖນາຫົດແລ້ວກໍຖ້າຮອດມື້ລຳກໍຈັ່ງລຳ ກ້າຍາວແລ້ວກໍລຳ ເລີ່ມງານຕໍ່ ເຮັດເປັນຍົກເປັນຍົກພີ່ນ້ອງ. ຍົກທີໜຶ່ງກໍໄຖນາຫົດຕົກກ້າ ຍົກທີສອງກໍລຳນາບັດນີ້ພີ່ນ້ອງ ຍົກທີສາມກໍຕັດໄມ້ຕອກເຂົ້າ ລຳນາແລ້ວ ຍົກທີສີ່ບັດນີ້ກ່ຽວເຂົ້າ ຂົນເຂົ້າຂຶ້ນໄວ້ສູ່ໂຮງຮ່ຳ ຫຼືວ່າກອງໄວ້ຕາມຄັນໄຖນາກໍໄດ້ພີ່ນ້ອງ ເອົາຜ້າປົກເອົາ. ຍົກທີຫ້າບັດນີ້ຈັ່ງແມ່ນນວດເຂົ້າເດີພີ່ນ້ອງ ມີຢູ່ຫ້າຍົກ ບໍ່ແມ່ນຕີມວຍພຸ້ນເດ້ພີ່ນ້ອງ ເຮັດນານີ້ ມີຫ້າຍົກ ຕາມບ່າວເອກ ຕາມບ່າວເອກອັນນັ້ນ ວິເຄາະເບິ່ງນີ້ມີຫ້າຍົກພີ່ນ້ອງ. ນີ້ລະ ຍົກທີໜຶ່ງຜ່ານໄປແລ້ວນີ້ພີ່ນ້ອງ ໄຖນາຫົດແລ້ວແລ້ວນີ້ ແຜ່ນດິນປີ້ນເບິດແຖວນີ້ ເຫຼືອແຕ່ຄັນໄຖນາບໍ່ທັນປີ້ນ. ໄຖນາຫົດຮຽບຮ້ອຍ ຍົກທີໜຶ່ງກັບຕົກກ້າແລ້ວແລ້ວແລ້ວ. ຈັກໜ້ອຍນີ້ອີກ 3-4 ວັນນີ້ເຂົ້າຍົກທີສອງບັດນີ້ ກ້າໄດ້ 20 ວັນເຮົາກໍຊິເລີ່ມລຳ. ຍົກທີສອງກໍລຳນາ ລຳເອົາຈິງເອົາຈັງພີ່ນ້ອງ ລຳໄລ່ກ້າ ລຳຊ້າກໍບໍ່ທັນ ກ້າບັ້ງກ່ອນ ລຳໄວໆພີ່ນ້ອງ. ຄັນລຳບໍ່ໄວຜູ້ໃດລຳຊ້າ ກ້າບັ້ງກ່ອນ ບໍ່ໄດ້ເຂົ້າເດ້ພີ່ນ້ອງ ຄັນກ້າບັ້ງກ່ອນ ຕ້ອງເຮັດໄວໆ ເລັ່ງນຳເວລາພີ່ນ້ອງ. ຕື່ນແຕ່ 4 ໂມງເຊົ້າພຸ້ນແຫຼະ ບາງຄົນກໍຕື່ນແຕ່ 3 ໂມງເຊົ້າ. ອັນນີ້ເນາະ ເພິ່ນມາໄຖ ເພິ່ນຊິກຽມລຳແລ້ວບໍ່ນີ້ ສົງໄສແມ່ນຊິລຳແລ້ວເດ້ພີ່ນ້ອງນີ້ ເພາະວ່າໄຖຄົ້ນນະ. ນີ້ໄຖຄົ້ນຮຽບຮ້ອຍ ຍາມມື້ເຊົ້າໆພີ່ນ້ອງ ຕອນນີ້ບັນຍາກາດຊ່ວງເຊົ້າ ຊ່ວງເຊົ້າຂອງວັນທີ 20 ເປັນຈັ່ງໃດນໍ ເວົ້າເລື່ອງເລກພີ່ນ້ອງ ມື້ຄືນນີ້ເລກອອກ 15 ໂອ 459 ຜູ້ໃດຖືກແດ່ຄອມເມັນມາບອກບ່າວເອກເດີພີ່ນ້ອງ. ວິກວັນທີ 19 ເດືອນ 6 ເລກອອກແມງກະເບືອ 459. ບ່າວເອກກໍບໍ່ຖືກດອກພີ່ນ້ອງ ບໍ່ໄດ້ຊື້ ຄິດວ່າມັນຊິອອກຢູ່ຫາກຕ່າງ ແຕ່ວ່າບໍ່ໄດ້ຊື້ ມີແຕ່ຍິງແມ່ຢູ່ເຮືອນຊື້ ຖືກ 2000 ບໍ່ເພິ່ນພີ່ນ້ອງ ພໍໄດ້ກິນຂະໜົມເພິ່ນວ່າ. ນີ້ແຫຼະບັນຍາກາດພີ່ນ້ອງ ທົ່ງໄຮ່ທົ່ງນາ ຄືເກົ່າພີ່ນ້ອງ ຄືເກົ່າ ບ້ານເມືອງເຮົາ ຮອດຍາມນາກໍເຮັດນາຄືເກົ່າຫັ້ນແຫຼະພີ່ນ້ອງ. ຮອດຍາມເຂົ້າບ້ານກໍໄປຫາເງິນເມືອງໄທບໍ່ ຫຼືວ່າໄປທາງດົງ ທາງປາກຊ່ອງບໍ່ ທາງອັດຕະປືບໍ່. ອັນນີ້ບ່າວເອກຢູ່ເມືອງໂພນທອງ ແຂວງຈຳປາສັກເດີພີ່ນ້ອງ. ນີ້ ນ້ຳຝົນບໍ່ຕົກມາປະມານ 5-6 ວັນ ນ້ຳໄຮ່ນາກໍຂາດເຂີນພີ່ນ້ອງ ເພາະວ່າມັນເປັນນາໂນນພໍກະເທີນແຖວນີ້ ບໍ່ແມ່ນນາດົງເນາະ ຄັນນາດົງຄືນາບ່າວເອກ ທົ່ງຊິຍ່າງໄປນີ້ ໂອ້ຍ ດົງອີ່ຫຼີພີ່ນ້ອງ ຝົນບໍ່ຕົກກໍໄດ້ດຳ ໄດ້ເປັ່ງຖິ້ມພ້ອມ ນ້ຳມັນດົງ ມັນໂຕ່ງນ້ຳ. ໂອເຄ ດຽວເຮົາຊິພາໄປເບິ່ງຕອນຕັນນ້ຳເຂົ້ານາເດີທຸກຄົນ ດຽວໄປພໍ້ກັນຢູ່ບ່ອນຕອນນ້ຳເຂົ້ານາ ຕອນຕັນນ້ຳເຂົ້ານາ. ນີ້ ຕອນນີ້ມາຮອດແລ້ວເດີທຸກຄົນ ມາຮອດນາບ່າວເອກທົ່ງກາງແລ້ວເດີທຸກຄົນ ຕອນນີ້ ດຽວນາບ່າວເອກເນາະ ບ່ອນເປັນນາດົງເດີພີ່ນ້ອງ ຢູ່ນີ້ເປັນນາດົງເນາະ ນ້ຳຝົນບໍ່ຕົກນີ້ກໍນ້ຳຫຼາຍ ບ່າວເອກກໍໄຖນາຮຸດແລ້ວຮຽບຮ້ອຍແລ້ວພີ່ນ້ອງ ແລ້ວກໍມື້ນີ້ເຮົາມີພາລະກິດກໍຄືຊິມາອັດນ້ຳເຂົ້ານາເນາະ ຈາກທີ່ວ່າມັນໄຫຼລົງຮ່ອງ ນີ້ເດ້ພີ່ນ້ອງ ນ້ຳມາຕາມທາງລົດ ນີ້ນ້ຳມາຕາມທາງລົດ ມາແຕ່ນາທົ່ງເທິງແດ່ ມັນກໍໄຫຼມາ ເວລາເຂົາເປັ່ງລຳ ເຂົາກໍຊິເປັ່ງລົງມານີ້ ຮອດທາງລົດນີ້ ແລ້ວກໍໄຫຼມາທາງນີ້ ແລ້ວກໍໄຫຼລົງຮ່ອງ. ບາດນີ້ບ່າວເອກບ້ານນາກໍຊິອັດເນາະ ອັດໄວ້ເດີທຸກຄົນ ຕັນ ເອົາດິນມາຖົມນີ້ ບ່າວເອກກຳລັງໄດ້ລົດໜຶ່ງພີ່ນ້ອງ ໃຊ້ລົດຊຸກແບບນີ້ ຊຸກ ລົດຊຸກປູນເນາະ ມາຊຸກ ລົດຊຸກແຮ່ຊຸກປູນມາຊຸກ ຊຸກແລ້ວກໍຖອກ ແລ້ວກໍຊິເທ ເຮັດເກີຍໆເນາະ ເຮັດເກີຍໆໃຫ້ລົດຕອກໆຂ້າມໄດ້ພີ່ນ້ອງ. ດຽວບ່າວເອກຊິຖ່າຍໃຫ້ເບິ່ງເດີ ຕອນເຮັດແລ້ວ ຕອນນີ້ກຳລັງເລີ່ມຕົ້ນພີ່ນ້ອງ. ນີ້ເດ້ ຕົວນີ້ແມ່ນດິນເກົ່າເດີພີ່ນ້ອງ ຕົວນີ້ແມ່ນດິນເກົ່າແຕ່ປີກາຍເນາະ ບ່າວເອກຖົມເຮັດເກີຍໆ ແລ້ວກໍບັດນີ້ເຂົາທ່ຽວເບິດແລ້ງມັນກໍຂາດ ຖົມເຮັດເກີຍໆລົງນີ້ແຫຼະພີ່ນ້ອງ. ໂອເຄ ດຽວບ່າວເອກຖ່າຍໃຫ້ເບິ່ງເດີພີ່ນ້ອງ ຕອນເຮັດແລ້ວ ຕອນຖົມແລ້ວ. ເອົາ ດຽວເລີ່ມງານກ່ອນ ມືກ້ອງກໍບໍ່ມີພີ່ນ້ອງ ຖ່າຍຜູ້ດຽວ. ເອົາ ຄອຍເບິ່ງໄປນຳກັນເນາະທຸກຄົນເນາະ. ນີ້ທຸກຄົນ ຕອນນີ້ບ່າວເອກເຮັດແລ້ວແລ້ວເດີທຸກຄົນ ເຮັດແລ້ວປັບກໍມີລົດໄຖຄັນໜຶ່ງເນາະ ຂີ່ກາຍໄປເບິ່ງໜຶ່ງນີ້ທຸກຄົນ ເຂົາມາລອງທາງໃໝ່ຂອງບ່າວເອກ. ນີ້ ແນມເບິ່ງທາງນີ້ ນີ້ເນາະ ນ້ຳມັນກໍຊິໄຫຼມາໂອນມາອ່າງ ແລ້ວກໍໄຫຼຕາມຄອງໄປທາງນັ້ນ ລົງໄປໄຮ່ນາບ່າວເອກ. ບັດນີ້ເອີ້ນວ່າລັດນ້ຳ ຄາດນ້ຳໄຖພີ່ນ້ອງ ເອົາຝຸ່ນເຂົ້ານາ ເຮົາບໍ່ໃຫ້ມັນໄຫຼລົງໄປໃນຮ່ອງ ໃຫ້ມັນໄຫຼລົງນາເຮົາເອງ. ບັດນີ້ ນີ້ມັນກໍອ່າງ ນີ້ບ່າວເອກຂຸດແຕ່ 8 ໂມງຫາ 11 ໂມງຈັ່ງແລ້ວພີ່ນ້ອງ 8 9 10 11 3 ຊົ່ວໂມງຈັ່ງແລ້ວພີ່ນ້ອງ. ນີ້ອຸປະກອນບ່າວເອກ ນີ້ເນາະ ມີຈົກ ມີດົວ ມີລົດຍູ້ ຕົວນີ້ກໍຂຸດຄອງໃຫ້ມັນໄຫຼລົງໄຮ່ນາເຮົາ. ໂດຍ ມັນກໍບໍ່ໃຫ້ນ້ຳມັນໂຫງເນາະ. ເອີ ເຮັດເປັນຄອງລົງ ນ້ຳມັນກໍໄຫຼໝົດລົງໄຮ່ນາເຮົາບັດນີ້. ທຸກຄົນ ຈົນເຫື່ອໃຫ້ໄຫຼໄຂ່ຍ້ອຍພີ່ນ້ອງເອີຍ ຈັ່ງແລ້ວ. ໂອເຄເນາະ ສຳລັບຄລິບນີ້ກໍຝາກກົດໄລກົດແຊໃຫ້ແດ່ເດີພີ່ນ້ອງ. ຢ່າລືມເນາະ ກົດໄລກົດແຊ ຝາກຕິດຕາມໃຫ້ເດີ ຊ່ອງບ່າວເອກບ້ານນາເດີທຸກຄົນ. ເອົາ ພໍ້ກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.